ຄັນວ່າແມ່ນຫັ້ນ ເມຍລະເນາະ ນັບແຕ່ຜູ້ໜຶ່ງ ຜູ້ທີໜຶ່ງຫັ້ນຖືກວາງຢາເນາະ ຜູ້ສອງເຂົາມີເລື່ອງ ເຂົາໄລ່ກັນໜີໄປອາເມລິກາເນາະ ມີລູກສີ່ຄົນນັ້ນໄປນຳ ທ່ານໂອນທ່ານເອີຍ ເຂົາເສຍໄອ້ນ້ອງຫັ້ນ ອັນນັ້ນຄັນຍັງມີຊີວິດຢູ່ ກໍຊິມາເນັ້ນມາຍັນຄືນ ລັດຊະການທີ 10 ກັບເມຍຜູ້ທີສາມຫັ້ນ ຜູ້ມີເຈົ້າຊາຍຫຼ້າຫັ້ນ ຜູ້ອັນຖືກອັນຕັດປະເວນີຂັງໄວ້ຢູ່ໃນເຮືອນ ລາວຈັບພໍ່ຈັບແມ່ຈັບພີ່ຈັບນ້ອງເຂົາ ເຂົາຄົກໝົດຫັ້ນ. ຄັນຜູ້ທີສີ່ນີ້ແນະນຳຫັ້ນ ກໍຖືກວາງຢາກັນ ມັນຂອງເລື່ອງອີລຸງໄຊຊະນະ ເຮົາກໍຕ້ອງໄລ່ແບບຢ່າງຄົບຖ້ວນນະ ໃຫ້ມັນຄົນທາງຫົງສາ. ແຕ່ຕະກີ້ຄົນຫຼັງຫຼວງພະບາງແທ້ ກໍໄປຢູ່ຫົງສາຕະກີ້ ກໍເມຍເພິ່ນອີ່ປ້າກຽງຄຳເດ້ ຈົນໝົດຕົວທັງຄອບທັງຄົວເດ້. ຄັນມັນເມຍຜູ້ທີສີ່ຫັ້ນ ຈົນບໍ່ເຫຼືອມາຫຍັງ ຄັນບໍ່ໝົດຕົວກໍຊິບີບອັນເມຍເຂົາໄດ້ ເມຍເຂົາໜຶ່ງໄປໃສ່ໜຶ່ງບໍ່ໄດ້ຫັ້ນ ໂອ້ ທໍລະມານກວ່າຄົນທຳມະດາ ນັ້ນບ່ອນເຂົາຊິໄປໃຫ້ອັນປາກຄຳຈັ່ງນັ້ນຈັ່ງນີ້. ເອົ້າ ກໍວ່າຢູ່ແພເຂົາກໍໃຫ້ເຮົາຮູ້ໜ້ອຍໜຶ່ງ ແຕ່ວ່າເລື່ອງເຮົາ ເຮົາຕ້ອງຈັບປ່ອຍດ່າທາງທີ່ຜິດ ເພາະວ່າບໍ່ຢາກໃຫ້ເຂົາຕິດເຊື້ອ ເວລາໝໍໆ ເຂົາຊິຈ້ຳເຮົາຈັ່ງຄ່ອຍປົດອອກຢູ່ທາງເຮົາ ອັນນັ້ນເນາະ. ຊັ້ນລອງເອົາຄຳດີແມ່ຈອບອ້ອຍວ່າຖືກເຂົາຢູ່ນຳກັນ ເຂົາບັດ ເຂົາເອີ້ນວ່າສັງຫານແບບເປັນລັບຫັ້ນໂອ. ແບບນັ້ນກໍແມ່ນລູກເມຍຄືກັນ ຕອນອັນກະທັນຫັນນີ້ເຮົາຈຶ່ງຄ່ອຍເອົາອອກ ແຕ່ເຮົາໄລ່ວ່າ ແຕ່ເຮົາກໍບໍ່ເຄີຍເຫັນນະ ລູກອັນສາວລຸງໄຊຊະນະ ເຮົາບໍ່ກິນດອກ ຢູ່ຫົງສາ ຢູ່ກັບແອກຫັ້ນ ເຮົາມັກນັ່ງກິນກັນ ເຂົາໄອ້ລຸ້ນໄອ້ນຸ້ຍແມ່ງເປັນລູກເປັນຫຼານ ເຂົາຄົວກິນ ເຮົາສຸກແລ້ວເພິ່ນເອີ້ນມານັ່ງກິນວ່າດຽວ ຫາຂອງກິນດີໆ ກໍໂລດບອກຄົນໄປເອີ້ນ ເອີ້ນບັກເພັດຂຶ້ນມາແດ່ ຊິລົງວຽກຫັ້ນ ອັນນັ້ນເນາະ. ຜູ້ໃດຢູ່ກົກແອກເຂົາເຫັນແຫຼະ ກໍໄອ້ນັ້ນໄອ້ເອີຍທັງຫຼາຍ ລາວມັກລົມອັນນັ້ນອັນນີ້ສູ່ຟັງ. ຄັນລະບົບຢູ່ພູໄຟກໍແມ່ນເພິ່ນນັ້ນ ລົມສູ່ຟັງເບິ່ງ.